ປັນຍາດກັນໄດ້ ເປັນພີ່ນ້ອງກັນໄດ້ເດີ. ເອົາ ຈັບມືກັນແດ່ນີ້. ພີ່ນ້ອງ ເອົາແບບທຳຫຼາຍ ເພາະວ່າລາວດີແຮງແລ້ວ. ໂດຍ. ໃຫ້ເຂົາລ້ຽງເກືອດີໆ ເຈົ້າຈັ່ງຊິມີຄວາມສຸກ. ໂດຍ. ຖ້າຄົນໃໝ່ມາບໍ່ດີ ເຈົ້າຊິບໍ່ມີຄວາມສຸກເດ້. ສະບາຍດີ ສະຫວັດດີ FC ທຸກຄົນທຸກທ່ານ. ມື້ນີ້ນ້ອງຝົນຊິພາ FC ມາຫຼິ້ນທາງເມືອງ ແຂວງສະຫວັນນະເຂດ ເມືອງອຸທຸມພອນ. ເມືອງອຸທຸມພອນ. ແມ່ນ ພີ່ນ້ອງ. ນ້ອງຝົນກໍສາກໍມາຄັ້ງແລກນີ້ແຫຼະ ກໍຄືວ່າພີ່ແສງເພິ່ນມີໂອກາດໄດ້ມາ ເຮັດຫ້ອງນ້ຳ ສະຫວັນນະເຂດ. ເຮັດຫ້ອງນ້ຳ ເຮັດຫ້ອງນ້ຳໃຫ້ນ້ອງແພ ໄປສາບກໍເສັດຮຽບຮ້ອຍແລ້ວ. ອັນນີ້ຂາກັບເພິ່ນກໍເລີຍຢາກແວ່ຫານ້ອງສາວນ້ອງຮັກລາວ ກໍຄືສາວຄົນທີ່ເຄີຍຮັກເຄີຍແພງກັນ ແຕ່ຕອນນີ້ເພິ່ນກໍເປັນນ້ອງເປັນນຸ່ງເປັນນ້ອງຮັກກັນແລ້ວ. ກໍເຄີຍລ້ຽງດູ ເຄີຍເຮັດຫ້ອງນ້ຳໃຫ້ຄົນແລກ. ແມ່ນ. ຄົນນີ້ແຫຼະ ຄົນທີ່ລາວເວົ້າລາວຮັກທີ່ສຸດ ທີ່ປົວໝໍຄຳນະ. ແມ່ນ. ຄົນທີ່ແບບເພິ່ນຮັບລ້ຽງຮັບດູຕັ້ງແຕ່ເພິ່ນນັ້ນທ້ອງ. ເພິ່ນວ່າເພິ່ນມັກທີ່ສຸດ ແມ່ນ ແພງທີ່ສຸດຄົນນີ້. ດຽວເຮົາຊິໄປເບິ່ງອັບເດດເບິ່ງນະຄັບຜົມ ວ່າອ້າຍແສງ ເລື່ອງລາວຂອງລາວໜ້າເສົ້າໄດ໋ພີ່ນ້ອງເດີ ລາວເປັນຄົນອາພັບນະຄັບຜົມ. ໄປຖ້າໄປຟັງເລື່ອງລາວຂອງລາວ. ລາວເປັນຄົນຈົບຄົນດີນັ້ນແຫຼະພີ່ນ້ອງ. ແມ່ນ. ລາວກໍຢາກມາແວ່ ຢາກມາ ບໍ່ແມ່ນວ່າ 20 ຄົນລາວຊິບໍ່ດີ ເຂົາຈັ່ງຖິ້ມ. ນີ້ແຫຼະ ຊິເອົາມາເຊາະຫາເລື່ອງລາວຊີວິດຂອງລາວນະຄັບຜົມ ເປັນຫຍັງເຂົາຈັ່ງບໍ່ຢູ່ນຳ. ເຮົາຢາກມາຖາມເຫດການຂອງສາວຜູ້ນັ້ນເນາະ ຍ້ອນໄປເລີຍໃນອະດີດນະຄັບຜົມພີ່ນ້ອງ. ໄປ. ບັນຍາກາດບ້ານເພິ່ນເມືອງເພິ່ນກະ ເຮືອນເພິ່ນກະຢູ່ຕາມທົ່ງໄຮ່ທົ່ງນາ ຢູ່ຊານທົ່ງໄຮ່ທົ່ງນາພີ່ນ້ອງເອີຍ. ເຂົ້າໄປຂ້າງໃນກໍຊິເປັນໝູ່ບ້ານ ບ້ານໃຫຍ່ເດ້ບ້ານນີ້. ເຮືອນເພິ່ນນະຢູ່ຕິດທົ່ງ ເຮືອນຊານເພິ່ນກໍຢູ່ຕິດທົ່ງນ້ອງເພິ່ນ. ໂອ້ ລົມແຮງ. ເຮືອນເພິ່ນເປັນຊົງໄມ້ເນາະ. ມາຢູ່ທົ່ງໄຮ່ທົ່ງນາເນາະ. ເຈົ້າຄືມາຮອດກ່ອນຂ້ອຍນີ້. ກ່ອນເດ້. ຊວນກິນເຂົ້າກໍບໍ່ກິນ. ຄິດຮອດຜູ້ສາວເກົ່າ ເພິ່ນຢາກມາຫາລູກ ເພິ່ນວ່ານະ. ຫາລູກຮັກລູກແພງ ນ້ອງຮັກນ້ອງແພງ. ໂດຍ ໄດ້ຂ່າວວ່າມີຄວາມສຳພັນກັນສະໄໝແຕ່ກີ້. ຄັບຜົມ. ເນາະ. ຄັບ. ຢາກຍ້ອນລະລຶກເຖິງອະດີດເພິ່ນນະຄັບຜົມ ມາຖາມ. ມັນພໍດີມາທາງພີ້. ຄັບ. ເນາະ ອ້າຍເນາະ. ມາທາງພີ້ກໍເລີຍຄິດຮອດຄືເກົ່າຫັ້ນແຫຼະ. ສະບາຍດີ FC ແດ່ນ້ອງ. ສະບາຍດີ. ນ້ອງຊື່ຫຍັງເນາະ? ຊື່ບົນ. ຊື່ບົນເນາະ. ໂດຍ. ຕ້ອງເອົາໄມໃຫ້ລາວ. ຊື່ອຸບົນ. ເອົາ ມັນໄມອັນດຽວ. ຊື່ບົນຫຼືຊື່ອຸບົນ? ເອົາເດັບເຂົ້າໄວ້ໃນສະໄນເລີຍກໍໄດ້. ອຸບົນ. ທາງນອກ. ແມ່ນ. ນ້ອງສາວຊື່ຫຍັງເກາະ? ຊື່ບົນ. ຊື່ບົນ. ໂດຍ. ບໍ່ແມ່ນອຸບົນ. ຮ້ອງອຸບົນ ບາງຄົນເພິ່ນຮ້ອງອຸບົນ. ຮ້ອງອຸບົນ. ໂດຍ. ຕອນນີ້ອາຍຸເທົ່າໃດແລ້ວ? 16 ປີ. 16 ປີ. ໂດຍ. ຕອນເຈົ້າທ້ອງສະໄໝແຕ່ກີ້ນະ ສະແດງວ່າທ້ອງມາປະມານ 15 ບໍ? ແມ່ນ 15 ປີປາຍ. 15 ປີ. ທາງພີ່ເພິ່ນເອົາແຟນໄວເນາະ. ພີ່ນ້ອງ ກະລືມກັນຫາກ່ອນອັນທ້ອງໄດ໋ ຕອນທີ່ຜົມຮູ້ຈັກນະ. ເປີດທ້ອງ ເປີດໃຈທີແລກເນາະ. ໂດຍ. ຍັງບໍ່ໄດ້ທ້ອງນະ. ດຽວໆ ຂ້ອຍຈະເອົາໄມໃຫ້ເຈົ້ານຳ. ອ້າຍແສງນະຄັບຜົມ ຂ້ອຍຖາມເລື່ອງລາວຂອງເຈົ້າ. ເຫັນເຈົ້າເວົ້າມານະຄັບຜົມ ຕອນທີ່ຄຸຍກັບອັນນ້ອງແພເນາະ. ເຈົ້າເວົ້າເຄີຍມີແຟນ ມັກຄົນໜຶ່ງ. ຄືຄົນນີ້ບໍ? ກໍຄົນນີ້ແຫຼະ. ຄົນທີ່ແບບເຈົ້າປົວໝໍຄຳໃຫ້. ທີ່ວ່າຮັກກັນ. ໂອ້ ເຈົ້ານີ້ໃຈດີແຮງເນາະ. ຈັກແລ້ວກັນເລີຍ ຮັກເນາະ. ເອົາ ລອງເວົ້າໃຫ້ທ່ານຜູ້ຊົມຟັງເນາະ. ໂອ້ ເປັນແນວໃດ ເປັນມາແນວໃດຫັ້ນນະ? ເປັນມາກໍເຫັນໃນຄລິບ. ເອົາວ່າເຫັນໃນຄລິບ. ຊ່ອງໃດຊ່ອງໜຶ່ງ. ຊ່ອງໃດຊ່ອງໜຶ່ງຫັ້ນລະ. ກໍບໍ່ໄດ້ ກໍລືມແລ້ວລະ ມັນຫຼາຍ. ເອົາ ເວົ້າມາເລີຍ. ບັດນີ້ກໍເຫັນນ້ອງມາເປີດໃຈ ກໍເລີຍເຫັນໜ້າເຫັນຕາກໍຄືຢູ່ຫັ້ນນະ ກໍເລີຍຫຼົງມັກໄປ. ຫຼົງມັກ. ເວົ້າຄວາມຈິງ. ເວົ້າຄວາມຈິງກໍມັກ ກໍເອົາ ຢ່າງນ້ອຍກໍເພິ່ນເປີດທີແລກກໍບໍ່ຕິອາຍຸຫັ້ນນະ ກໍເລີຍຢາກຖາມເບິ່ງ ຕິດຕໍ່ເບິ່ງ. ເພິ່ນບໍ່ຕິອາຍຸຫຼາຍນະເນາະ ຕະກີ້. ຈັ່ງຊັ້ນກໍດຽວຈະຄຸຍເບິ່ງ ກໍຄິດຈະມາຢູ່ພີ້ຢູ່ແລ້ວນະ. ເພາະຢູ່ພຸ້ນມັນກໍຄືເວົ້າຫັ້ນແຫຼະ ເວົ້າເດັດ. ຄັບ ບໍ່ຕ້ອງກ່າວເຖິງ. ບໍ່ຕ້ອງກ່າວເຖິງດອກ ເລື່ອງອະດີດ ກໍເລີຍຈະມາຢູ່ພີ້ ຄວາມຄິດ ຄຳເປັນ ມີຄອບຄົວແລ້ວກໍຈະມາປັກຫຼັກປັກຖານຢູ່ພີ້ນະ ນຳຜູ້ນີ້ ເຫັນຕອນນັ້ນແລ້ວຖືກຕາ ຖືກຕາຜູ້ດຽວ ຜູ້ນີ້ ບ່າວເດດຍັງຖືກຕາ ລາວເປັນຕາແພງ ເລີຍຄຸຍກັນໄປກັນມານີ້ແຫຼະ ມັນກໍບໍ່ໄດ້ບໍ່ສົມຫວັງຄືວ່າແຫຼະ ກໍຄືວາສະໜາສ່ຳນີ້ ກໍບໍ່ໄດ້ຕິນ້ອງເພິ່ນດອກ ນີ້ແຫຼະ ເຮົາຢາກມາຖາມເບິ່ງເນາະ ຮັກນ້ອງດ້ວຍໃຈ ຮັກຄືການໃຫ້ ຮັກຄືການເສຍສະຫຼະ ສຳລັບເຈົ້ານີ້ ຢ່າບອກນະ ຊິໄຫ້ ຊິໄຫ້ ໃຈບາບລາວເນາະ ເອົາເຊັດນ້ຳຕາແດ່ລະ ອັນນີ້ເວົ້າຄວາມຈິງເດ້ພີ່ນ້ອງເອີຍ ໂດຍ ເອົາໃສ່ແວ່ນ ໃຈບາບລາວ ນີ້ແຫຼະ ບ່າວເດດເຖິງມາຖາມເບິ່ງນະຄັບຜົມ ຕອນນັ້ນຄືວ່າ ໄດ້ຂ່າວວ່າ ອັນ ສົ່ງເນາະ ສົ່ງປົວໝໍ້ຄຳແມ່ນບໍ່? ໂດຍ ລາວເຮັດສັງໃຫ້ແດ່ຕອນນັ້ນ? ລາວກໍເຮັດຫ້ອງນ້ຳໃຫ້ ແລ້ວກໍຫຼາຍຢ່າງຢູ່ ເພິ່ນຊື້ເຂົ້າຊື້ນົມຫັ້ນແຫຼະ ຕອນບັກຫຳຍັງນ້ອຍ ເພິ່ນກໍຊ່ອຍມາຫຼາຍຢ່າງ ລາວຈົບຢູ່ບໍ່? ໂດຍ ຕູ້ເຢັນກໍເພິ່ນ ຫ້ອງນ້ຳ ລາວດີຢູ່ບໍ່? ດີ. ເປັນແນວໃດຊະ ຄືບໍ່ ບໍ່ໄດ້ເປັນ ຄືບໍ່ສົມຫວັງ ຄືບໍ່ສົມຫວັງ ມັນຜິດພາດຕົງໃດ? ຜິດພາດຕົງໃດ? ຈັກແລ້ວ ກໍບໍ່ ເຈົ້າຂາດການຕິດຕໍ່ກັບນ້ອງເພິ່ນບໍ່? ຕິດຕໍ່ກໍບໍ່ຄ່ອຍຕິດຕໍ່ ກໍຕິດຕໍ່ເປັນບາງຄາວນ້ອງຝົນ ໂດຍ ກໍເວົ້າກັນ ກໍເວົ້າກໍເຂົ້າໃຈນ້ອງເພິ່ນ ເອົາໃຫ້ນ້ອງຝົນຖາມນ້ອງເພິ່ນເນາະ ເລື່ອງລາວອັນມັນສະດຸດບາງໃດນັ້ນໃດ ຂາດກັນແບບໃດນະ ແມ່ນ ເອີຍ ກໍຢາກຮູ້ຈັກ ເພາະວ່າມັນເຂົ້າສອງເອີຍແລ້ວ ມັນສະດຸດກັນຕົງໃດ ເອີຍ ຢາກຮູ້ຕົງນີ້ແຫຼະ ຄວາມຮັກຕອນແລກມັນກໍມາດ້ວຍດີຢູ່ແມ່ນບໍ່ນ້ອງ? ໂດຍ ແລ້ວກໍພໍນັ້ນມາກໍບາງທີກໍ ເປັນແນວໃດ ມັນຢູ່ຄົນລະປະເທດ ມັນໄກກັນບໍ່? ມັນກໍຈັກຊິວ່າແນວໃດ ບໍ່ເປັນຫຍັງ ມັນສິດຂອງເຈົ້າ ສິດຂອງເຈົ້າ ຕອນທຳອິດກໍນ້ອງວ່າ ຕອນທຳອິດນ້ອງວ່າບໍ່ພ້ອມຢາກມີຄອບຄົວ ພໍແລ້ວກໍຕິດຕໍ່ກັນໄປມາກໍບໍ່ໄດ້ຕິດຕໍ່ກັນເລີຍຫັ້ນນະ ແຕ່ລາວດູແລນ້ອງຕະຫຼອດ ໂດຍ ຢູ່ພຸ້ນກະບາງທີກະເວົ້າວ່າບໍ່ມີເງິນ ອັນວ່າຊື້ນົມເພິ່ນກະຝາກມາໃຫ້ ຕູ້ເຢັນກະເພິ່ນຊື້ ເລື່ອງດູແລລາວສຸດຍອດດີແມ່ນບໍ່? ໂດຍ ມີຂໍ້ເສຍຢູ່ບໍ່ຜູ້ນີ້? ກະບໍ່ ບໍ່ມີ ໂດຍ ຂໍອະນຸຍາດຖາມ ເປັນຫຍັງເຈົ້າຈັ່ງບໍ່ເລືອກລາວແຕ່ກີ້? ຍັງບໍ່ໄດ້ ຕອນນັ້ນຍັງບໍ່ຢາກໄດ້ ແມ່ນ ເຮົາກໍບໍ່ໄດ້ອັນກ້າວກ່າຍເຊິ່ງໃຈເຈົ້າເນາະ ໂດຍ ອັນນີ້ຢາກຮູ້ວ່າລາວດີ ພູດເຖິງຄວາມຫຼັງ ໃຫ້ FC ຂອງລາວ FC ໃໝ່ລາວມັນຫຼາຍໄດ໋ດຽວນີ້ນະ ໂດຍ ເຂົາຊິເວົ້າວ່າລາວເປັນຄົນບໍ່ດີບໍ່ ຜູ້ສາວຈັ່ງຖິ້ມລາວ ຕັ້ງເທົ່າໃດຄົນນະ ໂດຍ ທີ່ຈິງລາວດີຢູ່ ເນາະ ຫຼືດີເກີນໄປ ຈັກ ເຈົ້າຕ້ອງແບບໂຫດເດ້ ບໍ່ໄດ້ທຳໂຊ ດຽວທຳໂຊເບິ່ງດູເນາະ ລອງທຳ ເຂົາພັດເວົ້າວ່າບາງຄົນມັນຫົວເກີນໄປບໍ ບໍ່ກ່ຽວດອກເນາະພີ່ນ້ອງ ເລື່ອງຫົວກໍຫົວທຳມະຊາດ ບໍ່ແມ່ນຂ້ອຍຊິ ລາວເປັນຄົນລ່າເລີງແມ່ນບໍ່? ໂດຍ ແມ່ນ ຢູ່ນຳມີຄວາມສຸກໄດ໋ ລ່າເລີງເນາະ ຕະຫຼົກ ແມ່ນ ມອງເຮົາຊິ ໂອ້ ສູບສາມາ ວ່າຈະຮູ້ແທ້ ຫຼືວ່າດູແລໄດ້ ໄດ້ເວົ້າ ເວົ້າພ້ອມຮູ້ນຳນະ ມັນບໍ່ກ່ຽວດອກ ຄົບກັບອັນອ້າຍແສງນີ້ຫັ້ນ ປະມານຈັກເດືອນຈັກປີ? ເປັນປີເນາະ ໂດຍ ກໍຄຸຍກັນມາກໍເຫິງເຕີບ ຄຸຍກັນ ກໍແຕ່ວ່າຖ່າຍຄລິບ ເຈົ້າເຄີຍເມືອເຮືອນລາວແມ່ນບໍ່? ແມ່ນ ເມືອມື້ບຸນທາດພະນົມ ໄປເຮັດ ຢູ່ພຸ້ນຈັກເດືອນ? ບໍ່ຮອດເດືອນຊ້ຳນະ ໄປຄືນດຽວໜຶ່ງແລ້ວກໍມາ ໄປ ຄືນດຽວ ໂດຍ ຄືໄປຢູ່ໜ້ອຍແທ້ ໄປທ່ຽວບຸນເດ້ ມື້ໜ້າກໍໄປຫຼິ້ນເຮືອນອ້າຍບ່າວເດດເດີ ຄັນມີໂອກາດ ໄປນອນເຮືອນອ້າຍກໍໄດ້ ໄດ້ໄປໝົດເຮືອນນີ້ ກາຍໄປ ໄປເບິດເຮືອນ ວ່າຈັກພາໃດຊິເຂົ້າຕະກ້າ ໂອ້ ເຮັດນາ ແບ່ງກັນໄປນະ ແບ່ງກັນໄປ ຕອນນີ້ໄດ້ຂ່າວວ່າມີອັນລູກເນາະ ທີ່ເພິ່ນປົວໝໍ້ຄຳໃຫ້ນັ້ນແຫຼະ ໂດຍ ເຮົາກໍບໍ່ຖາມເນາະ ເລື່ອງເລິກເຊິ່ງວ່າໄດ້ກັບໃຜ ໄດ້ລູກກັບໃຜ ທີ່ແນ່ໆບໍ່ແມ່ນລູກເຈົ້າ ແຕ່ເຈົ້າປົວໝໍ້ຄຳໃຫ້ ເຈົ້າກໍບໍ່ຈົບແທ້ອ້າຍ ມັນໄດ້ຮັກແລ້ວກໍເຮັດແນວໃດ ໄດ້ເຫັນ ຮັກຄືການໃຫ້ ຮັກບໍ່ມີຂໍ້ແມ້ອັນນີ້ນະ ວັນນີ້ ຂ້ອຍ ເຂົາບໍ່ຮັກເຈົ້ານີ້ ຂໍຖາມແດ່ນີ້ ບໍ່ໄດ້ຄຽດໄດ້ແຄ້ນບໍ? ບໍ່ ຫາລາວຈົບ ນ້ອງມີຄວາມສຸກນີ້ ຊິເລີກໃຜກໍຢ່າ ບໍ່ເລີກອ້າຍກໍຢ່າ ເມື່ອໃຫ້ເມື່ອຮັກແລ້ວ ໃຫ້ດ້ວຍໃຈບໍລິສຸດ ເຖິງແມ້ລາວບໍ່ໄດ້ ຖ້າມີຜົວໃໝ່ ຫຼືວ່າຫຍັງກໍບໍ່ໄດ້ຄິດວ່າຢາກປະຢາກຫຍັງເນາະ ບໍ່ໄດ້ແຄ້ນ ປ່ອຍໄປຕາມຄວາມອິດສະຫຼະ ໃຫ້ນ້ອງມີຄວາມສຸກ ແລ້ວກໍໃຫ້ພາກັນອົດກັນອອມໄດ້ ເພື່ອຊິເປັນເຮືອນເປັນຊານ ໄດ້ທຸກ ລາວກໍຄອຍອັນ ເຈົ້າຮູ້ສຶກວ່າພາດຫຍັງຢູ່ບໍ່? ເພື່ອຊິທຸກ ເພື່ອຊິ ໄດ້ ຮູ້ສຶກວ່າພາດຄົນດີໆໄປຢູ່ບໍ່? ກະຢູ່ ຈາລະນາເອົາແຫຼະເດີ ແຕ່ບໍ່ໄດ້ ຖ້າມີແຟນໃໝ່ ຫຼືວ່າແມ່ນຫຍັງແລ້ວ ກໍບໍ່ໄດ້ໃຫ້ແຕກໝາງກັນດອກ. ໂດຍ. ໃຫ້ຢູ່ແບບມີຄວາມສຸກ ລາວກໍດີໃຈນຳ. ຄະແນນເຈົ້າມີຄວາມສຸກ ລາວເວົ້ານະ. ໂດຍ. ອົດອອມເອົາກັນຫັ້ນແຫຼະ ເກັບກຳເອົາ ຢ່າຮັ່ງຢ່າມີ ແຕ່ວ່າເຮົາກໍບໍ່ມີ ແຕ່ພໍ່ແຕ່ແມ່ເຮົາສູ້ຊົນເອົາ. ຄັບ. ເຈົ້າຮຽນຈົບ ມ.ໃດ? ເປັນຄົນດີ. ບໍ່ຮອດ ມ.ຊ້ຳນະ ຮຽນອອກຕັ້ງແຕ່ ປ.4. ປ.4 ເປັນຫຍັງຈະບໍ່ຮຽນນີ້ລະ? ບໍ່ມີເງິນນີ້. ຈົນ. ແມ່ນ. ແມ່ນ ຄືອອກມາເຮັດວຽກງານຊ່ອຍພໍ່ແມ່. ອອກມາກະບໍ່ໄດ້ເຮັດຫຍັງດອກແຕ່ກີ້. ດຳໄຮ່ດຳນາຢູ່ບໍ່? ດຳ. ເຮັດເປັນ? ດຳທຸກປີ ເປັນ. ໄຖນາເປັນບໍ່? ບໍ່ເຄີຍໄຖຈັກເທື່ອ. ບໍ່ເຄີຍ ນ້ອງແພ ນ້ອງແພຕິດລົດໄຖ. ອັນແມ່ເນາະ ທາງຫຼັງນີ້ເນາະ. ສະບາຍດີແມ່. ອີແມ່ຊື່ຫຍັງເນາະ? ຊື່ໝອນ. ຊື່ໝອນ ອາຍຸເທົ່າໃດແລ້ວ? 40 ປາຍນີ້ແຫຼະ. ເທົ່າໃດເດ້ ຈື່ບໍ່ໄດ້. ຈື່ຮອດບໍ່ອາຍຸ ບໍ່ຈື່ຮອດອາຍຸ. ໂດຍ. ເກີດປີໃດ? ຖາມແມ່ເພິ່ນກໍບໍ່ຮູ້ຊ້ຳ. ບໍ່ມີໃຜຈື່ຊ້ຳນະ. ແມ່ໃຫຍ່ກໍລືມ. ໂດຍ. ບໍ່ຈື່ຮອດກັບວັນເກີດນະຄັບຜົມ. ສ່ວນມາກຄົນບ້ານນອກບ້ານນາບໍ່ສຳຄັນດອກ ສຳຄັນຄືມື້ໜຶ່ງມີຫຍັງກິນບໍ່? ແມ່ນ. ຖ້າບໍ່ມີຫຍັງກິນກໍແລ່ນເຂົ້າປ່າແມ່ນບໍ່? ໄດ້ຂ່າວວ່າເຫັດອອກຊ່ວງນີ້ເນາະ. ເຫັດອອກຫາກໄປຫາບໍ່ໄດ້ນຳໝູ່ຈັກເທື່ອ. ໄປຫາບໍ່ໄດ້ ມື້ໜ້າພາອ້າຍໄປຫາເຫັດເດີ. ໂດຍ. ນ້ອງຝົນຖາມເພິ່ນແດ່ ມື້ນີ້ມີຫຍັງມາຝາກລະ? ເອົາຝາກຕ້ອນນ້ອງເພິ່ນໄດ້ໄໝ? ມີ. ແວ່ມາເພິ່ນຍັງມີຂອງຝາກຢູ່ໄດ໋ນີ້ນະ. ຂອບໃຈຫຼາຍໆ ຂອງຝາກ ຊື້ຂະໜົມມາຝາກຫຼານອັນນີ້ ລູກນ້ອຍຜູ້ໜຶ່ງອັນນີ້ທາງຫຼັງນະພີ່ນ້ອງ. ຊື່ຫຍັງ? ຊື່ຫຍັງ? ຄຳພົນ. ຄຳພົນກໍຊື່ຄົນ ຊື່ພໍ່ຂອງພໍ່ ພໍ່ຂ້ອຍ ຄຳພົນ. ຄືບໍ່ໃສ່ຊື່ແສງນ້ອຍຊະ? ເອົາ ກໍຢ່າແລ້ວ ຊື່ເຖົ້າຄຳພົນມາເກີດແລ້ວນີ້. ພໍ່ນະຊື່ເຖົ້າຄຳພົນ ພໍ່ຂອງພໍ່ຂ້ອຍ. ຊື່ນີ້ອັນຜູ້ໃດຕັ້ງຊື່ໃຫ້ລູກເຈົ້າ? ຕະກີ້ຂ້ອຍຕັ້ງຊື່ຫຍັງ? ແມ່ບໍ? ແມ່ນບໍ່? ຕອນນີ້ກໍໄດ້ຍິນເພິ່ນແລ້ວ. ຄືຊື່ຕົງກັນກັບຊື່ພໍ່ເຈົ້າແທ້? ເອົ້າ ຊື່ພໍ່ໃຫຍ່ຂ້ອຍໄດ໋ ຄຳພົນນີ້. ຕະກີ້ຂ້ອຍຊື່ນັ້ນ ນະຄອນພະນົມ ຂ້ອຍຕັ້ງ ເພິ່ນຕັ້ງໃຫ້ ເກີດທີແລກ ຊື່ນະຄອນພະນົມ. ໜຸ່ມນະຄອນພະນົມ. ບັດນີ້ເລີຍເພິ່ນມາຕັ້ງຊື່ຄຳພົນ. ເອົ້າ ຕັ້ງກໍຕັ້ງ ມັກຊື່ນັ້ນ ຊື່ພໍ່ໃຫຍ່ພໍດີ. ຊື່ຂອງພໍ່ໃຫຍ່ດຽວນີ້ ແຕ່ພໍ່ໃຫຍ່ອາຊີແລ້ວແຫຼະ ພໍ່ຂອງພໍ່. ອັນນີ້ແຫຼະເນາະ ຍ້ອນໄປຕັ້ງແຕ່ ຂ້ອຍເລີຍວ່າ ເດ້ອ້າຍ ຂໍຖາມໜ່ອຍເດີ ຍ້ອນໄປຕັ້ງແຕ່ເຈົ້າມາເຮັດຫ້ອງນ້ຳໃຫ້ ຄຶບມາ ຕະກີ້ເຈົ້າບໍ່ມີຫ້ອງນ້ຳບໍ? ແມ່ນ ຕະກີ້ບໍ່ມີຫ້ອງນ້ຳ ຕູ້ເຢັນແມ່ນຫຍັງກໍບໍ່ໄດ້ມີ. ລຳບາກບໍ? ແມ່ນ. ໄປຂີ້ໃສ່ປ່າເນາະ. ແມ່ນ. ຄືນ້ອງແພຫັ້ນແຫຼະ ຢູ່ລາວນີ້ບາງຄົນກໍທຸກກໍທຸກແຮງ ບາງຄົນກໍລວຍກໍລວຍແຮງເນາະ. ໂດຍ ແມ່ນຫັ້ນແຫຼະ ຜູ້ມີກໍຈົນບໍ່ມີບ່ອນໄວ້ບ່ອນມ້ຽນ ເລື່ອງກໍ ເຮັດໄປເທົ່າໃດກໍບໍ່ມີບາງຄົນນະ. ໂດຍ. ບໍ່ແມ່ນວ່າບໍ່ດຸ ເຮັດແລ້ວມັນບໍ່ມີເນາະ ເຂົ້າໃຈກັນ. ໂດຍ ມັນບໍ່ມີແນວຫາ. ແມ່ນ. ຄວາມຮູ້ເຮົາກໍບໍ່ມີ ມັນຊິໄປຫາຫຍັງລະຄົນ ບາງຄົນກໍໄປເຂົ້າຮ້ານອາຫານໄປ ກໍເຫັນໃຈກັນນີ້ແຫຼະພີ່ນ້ອງເອີຍ. ເພິ່ນກໍມາຖ່າຍທອດເລື່ອງຊີວິດ ກໍອຸ້ມທ້ອງ ໄດ້ຂ່າວວ່າອຸ້ມທ້ອງເຂົ້າຢູທູບ. ມາເປີດໃຈຕອນນັ້ນເປັນແນວໃດວ່າທ້ອງແລ້ວມາເປີດໃຈນະເບາະ ທີ່ເຈົ້າເຫັນເຮັດບາບ? ບ່າວວຽງ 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 ບ່າວບອຍ. ບ່າວວຽງ. ແລ້ວແນວໃດ ທ້ອງ ເອົາເວົ້າທ້າວຄວາມໃຫ້ເບິ່ງແດ່. ຖືພາເນາະ ແລ້ວກະຕອນທຳອິດບໍ່ຮູ້ວ່າຖືພາເດ້ ແລ້ວກະມາຖ່າຍຄລິບຕອນທຳອິດເປີດໃຈ. ຮູ້ຢູ່ບໍ່ໃຜເປັນຜົວ? ຮູ້. ຮູ້. ໂດຍ. ເຂົາບໍ່ຮັບຜິດຊອບບໍ່ຕອນນັ້ນ? ກະ ຕອນນັ້ນ ຕອນນັ້ນ. ໂດຍ. ຫຼືວ່າເຈົ້າງົງຢູ່? ອ້າຍຢາກຮູ້ນີ້ລະ. ເຂົາຮັບຜິດຊອບຢູ່ບໍ່? ປຸບປັບມາແລ້ວທ້ອງແມ່ນບໍ່? ຈັກເດືອນຕອນນັ້ນນະ? ມັນກະ 4-5 ເດືອນນີ້ແຫຼະ. 4-5 ເດືອນ ທ້ອງໃຫຍ່. ທ້ອງໃຫຍ່ຂຶ້ນມາ ເຂົາລະມາຖ່າຍເຈົ້າ. ແມ່ນ. ເຈົ້າເວົ້າແນວໃດແດ່? ກະເວົ້າໄປຕາມມັນເປັນໄປ ແບບເພິ່ນຖາມໄປແນວນັ້ນກະຕອບແນວນັ້ນແນວນີ້. ບໍ່ມີຄົນດູແລຕອນນັ້ນ. ແມ່ນ. ບໍ່ ເຂົາບໍ່ຮັບເປັນພໍ່ ຫຼືວ່າແນວໃດ? ບໍ່ແມ່ນວ່າບໍ່ຮັບ. ໂອ້ ເຂົາວ່າບໍ່ຮັບ ໄຫ້ບໍ່ຕອນນັ້ນ? ເຫັນໄຫ້. ເສຍໃຈ. ໂດຍ. ອ້າຍນີ້ກໍເລີຍແບບ ເຫັນພໍດີ. ເຫັນແລ້ວຕຶບຂຶ້ນມາ. ເຫັນເທື່ອສອງນີ້ແຫຼະ ເຫັນໄຫ້ແລ້ວ. ບໍ່ແມ່ນລັກສົງສານບໍ່? ສົງສານນຳ ລັກແລ້ວກໍສົງສານ. ເອົາ ມັນກໍຕອນເກີດທີແລກກໍບໍ່ມີທ້ອງນີ້ຊະ. ວັນນີ້ພັດທ້ອງ ເອົ້າ ເຮັດແນວໃດຄືທ້ອງ? ທ້ອງແຕ່ບໍ່ມີຜູ້ເອົາ. ແຕ່ກໍຍັງ ເຈົ້າກໍຍັງບໍ່ເຊົາມັກ. ເພິ່ນຍັງ ບໍ່ເຊົາມັກ ຮັບລ້ຽງ ຮັບລ້ຽງຕໍ່. ກໍເລີຍໂທຫາບຸນຕາໂລດ ໄປຊື້ຜ້າອ້ອມຜ້າຫຍັງ ໃຫ້. ປຸງໝອງກະອັນນັ້ນເດີ ວ່າຂ້ອຍກໍໄດ້ ບໍ່ທີ່ຂ້ອຍລືມ. ເຂົາສາວເມີຍ ເຂົາສາວບຸນຕາ ສາວບົວ ຂ້ອຍກໍໂທ. ຕອນນັ້ນຍັງບໍ່ໄດ້ຮູ້ຈັກວ່າເຈົ້າ ລາວມັກເຈົ້າຫຼືບໍ່ມັກ? ບໍ່ແລ້ວ. ເຈົ້າກໍບໍ່ໄດ້ມີຄວາມລັກກັບລາວເລີຍ. ແຕ່ກີ້. ຫັ້ນນະ. ເຈົ້າໃຫ້ ເຈົ້າກໍເລີຍບໍ່ໄດ້ຫວັງ. ຂ້ອຍກໍເລີຍ ຂ້ອຍກໍເຮີດ້ວຍຄວາມຮັກ ແຕ່ເປີດໃຈທີແລກ ທີ່ຈິງເດີ ບັດນີ້ກໍມາທ້ອງອີກກໍເລີຍສົງສານ ກໍຕື່ມສົງສານໄປພ້ອມກັນເລີຍ ຄວາມຮັກໄປນຳຫັ້ນນະ. ເຂົາຍັງບໍ່ໄດ້ມັກເຈົ້າ ໃນຄວາມໝາຍ ໃນຄວາມຈິງນະ ເພາະວ່າທັນໄດ້ຄຸຍກັນ ແຕ່ເຈົ້ານະມັກເຂົາຝ່າຍດຽວ. ຂ້ອຍຊິບອກໃຫ້ເດີ ຕ້ອງເຂົ້າໃຈນ້ອງເຂົານຳ ເຂົ້າໃຈ ເພາະວ່າເຂົາຍັງບໍ່ໄດ້ເຫັນຕົວຕົນລາວ ໜ້າຕາເປັນແນວໃດນັ້ນແນວໃດ. ຍັງບໍ່ໄດ້ຂ້າມມາ ເຈົ້າສົ່ງເງິນມາເຂົາກໍເອົາ ເຈົ້າປົວເຂົາກໍເອົາ ມັນເປັນທຳມະດາ. ກໍຈັ່ງຊັ້ນແຫຼະ ມັນໃຜກໍເອົາໝົດ. ໃນຄວາມດີຂອງເຈົ້າ ເອົາຄວາມດີຊື້ເອົາອັນນີ້ນະ. ແຕ່ກໍດີ ລາວເປັນຄົນດີ. ໂດຍ. ມາເຫັນຕົວຈິງແລ້ວ ແຕ່ກີ້ມັກລາວຢູ່ບໍ່? ກໍມັກຢູ່. ມັກຢູ່ ຕັ້ງແຕ່ຄວາມດີ ໜ້າຕາເຈົ້າກໍຜ່ານນີ້. ທີ່ຈິງປຽບທຽບ ລາວກໍບໍ່ໄດ້ແມ່ນຄືລົງຂີ້ຮ້າຍເນາະ ປຽບທຽບກັນ. ໂດຍ ແມ່ນ. ໜ້າຕາດີ ບໍ່ກິນເຫຼົ້າເມົາຢາອີກ. ເຈົ້າກໍມາຖືກທາງຢູ່ ແຕ່ນ້ອງຕອນນັ້ນນະ ລາວຍັງບໍ່ໄດ້ມັກເຈົ້າ. ແຕ່ເຈົ້າກໍສົ່ງປົວໃຫ້ໝົດ. ໂດຍ. ໃຈຄ້າຍກັບເທວະດາຜູ້ໃຫຍ່ໃຈດີດູແລອັນນີ້ນະ. ໂດຍ. ອາດຊິມີບຸນສະໄໝຕະກີ້ຊາດທີ່ແລ້ວບໍ່ເນາະ. ຈັກແລ້ວ. ເຫັນແລ້ວຕຶບໃສ່ໂລດ. ຄືເລື່ອງນາຄີຫັ້ນພີ່ນ້ອງ. ຊາດປາງ ຊາດປາງກ່ອນ ມີໄດ້ບຸນນຳພາຫາກັນນະ. ໂດຍ. ເນາະແມ່ເຖົ້າ. ຊາດທີ່ແລ້ວເຄີຍເປັນຜົວເມຍກັນບໍ່? ເຫັນມາຊາດນີ້ຈັ່ງອັນນັ້ນນະ ເນາະ. ຈ້າ. ນ້ອງຝົນຖາມເພິ່ນເດີ ທາງນາຄີເນາະ ມັກກັນສ່ຳໃດກໍບໍ່ໄດ້ກັນເນາະ. ໂດຍ. ມັນມີແນວແນວໃດສັກຢ່າງເນາະຄັບ. ບໍ່ແນ່ລະ ບໍ່ໄດ້ກັນຊາດນີ້ກໍຊາດໜ້າ. ຈັກຊິເປັນຫຍັງເລີຍ ເນາະ ຈັກຊິເປັນຫຍັງກໍຢ່າ ກໍມີຄວາມດີໃຫ້ນ້ອງທຸກຢ່າງເນາະ. ລາວກໍຍັງຮັກແພງ ຍັງຮັກແພງຢູ່ບໍ່ ຄືເກົ່າ ຄື ເກົ່າ ຄືເກົ່າ. ເຖິງແມ້ລາວອັນຊິໄດ້ຄູ່ຄອງໃໝ່ກໍ ກໍບໍ່ໄດ້ຄິດ ເຫັນບໍ່ ລາວຈົບບໍ່? ຈົບແລ້ວ ຈົບດີເນາະ. ໂດຍ. ຄິດວ່າ ຮັບເປັນອ້າຍຮັກ ກໍຄິດວ່າແມ່ໃຫຍ່ເຖົ້າແລ້ວ ກໍນ້ອງກໍຢູ່ນຳລ້ຽງແມ່ໃຫຍ່ເນາະ ຄືພໍ່ແມ່ນັ້ນ. ບັດເຈັບເປັນເຫັນອຸ່ນເດ້ນະ ຜູ້ອັນນັ້ນ ເຮົາຫ້ອງນ້ຳຫ້ອງໃນບໍ່ມີຫ້ອງນ້ຳ ກໍເລີຍຄິດໄປພຸ້ນນຳ. ດຽວບັດນີ້ ອ້າຍມີຂໍ້ແນະນຳເດີນີ້ນະ ຖ້າໄດ້ຜົວໃໝ່ແລ້ວ ຢ່າໃຫ້ເຂົາຕີເຂົາຂ້າ ຢ່າໃຫ້ເຂົາແບບທຳຮ້າຍ ເພາະວ່າລາວດີແຮງແລ້ວ. ໂດຍ. ໃຫ້ເຂົາລ້ຽງເກືອດີໆ ເຈົ້າຊິມີຄວາມສຸກ. ໂດຍ. ຖ້າຄົນໃໝ່ມາບໍ່ດີ ເຈົ້າຊິບໍ່ມີຄວາມສຸກເດ້. ໂດຍ. ໃຫ້ຈື່ຄຳອ້າຍໄວ້ ມັນຊິຝັງໃນຫົວໃຈເຮົາ. ບອກສອນເອົາ ຖ້າໄດ້ຜົວໃໝ່ ຫຼືວ່າມາຫຍັງ ຖ້າບໍ່ຈົບບໍ່ດີ ຖິ້ມໂລດ. ບໍ່ໄດ້ແມ່ນວ່າຍຸອັນນັ້ນອັນນີ້ ເພາະວ່າມີຄົນດີເຍອະແຍະໃນໂລກນີ້. ເຮົາຊິເສຍໃຈເນາະ. ຖ້າເຂົາບໍ່ຖິ້ມເດ້ຈ້ະ ເຂົາຄື ບອກອັນນີ້ ຄືອ້າຍແສນເວົ້າຫັ້ນແຫຼະວ່າ ມັນກໍມີບາງຄູ່ກໍແບບຜົວຕີນະ ແຕ່ເຂົາຍັງຢູ່ນຳກັນຫັ້ນນະ. ອັນນັ້ນເຈົ້າກໍທຸກ ແມ່ຍິງຫັ້ນແຫຼະທຸກ ເປັນທຸກ. ແມ່ນ. ຖ້າໄດ້ແຟນໃໝ່ແຮ່ງຊິດີນະ. ໄດ້ແຟນໃໝ່ກໍດີ ຕ້ອງດີ ຕ້ອງດີຫັ້ນແຫຼະ. ຄົນຜູ້ຊາຍຜູ້ນັ້ນມັນບໍ່ດີແລ້ວ ແມ່ນລະວະ ກໍຕ້ອງມີແຟນໃໝ່ກໍດີ ຕ້ອງດີ ຕ້ອງດີ. ໂຍ ນັ່ງ ຂະໜາດຄົນບໍ່ໄດ້ເປັນແຟນຍັງດີສ່ຳນີ້ນະ ຕ້ອງດີ ອັນຄິດດີ ຕ້ອງໄດ້ວຽກໄດ້ງານເນາະ ອີ່ຫຼ້າເນາະ. ໂດຍ. ເຈົ້າຫັ້ນແຫຼະຄົນແນະນຳລາວສອນ. ລາວມີຄ່າແລ້ວເດ້ ນີ້ຄົນໃຫ້ຄຸນຄ່າຫຼາຍແລ້ວເດ້ ແບບເຈົ້ານີ້ ແມ່ນລະວະ? ກໍພິຈາລະນານັ້ນແຫຼະ ເນາະ. ຄູ່ມື້ນີ້ເຮັດນາຢູ່ບໍ່ລະ? ແມ່ນ ເຮັດ. ເຮັດຈັກໄຮ່ຈັກເຮັກຕາ? ນາທາງນັ້ນກະນາພູດພໍ່ກະໄປເຮັດຢູ່ ແຕ່ວ່ານາບໍ່ໄດ້ຫຼາຍດອກ ລ້ຽງໄຮ່ກັນຂຶ້ນ. ແມ່ນ ທາງນີ້ກະເຮັດ. ອັນນີ້ນາເຈົ້າແມ່ນບໍ່ເລີຍ? ແມ່ນ ຫາກະຫວ່ານກ້າສີ່ຕານີ້ເດ້. ຕິດເຮືອນເລີຍເນາະ. ແມ່ນ ຍັງບໍ່ໄດ້ຫວ່ານອີກ ໄຮ່ໂຕໄຖຮຸດນະກະແມ່ນ ຕະກ້າຫາຍັງບໍ່ໄດ້ຫວ່ານ. ງົວຄວາຍກະລາມຢູ່ນີ້ເລີຍເນາະ. ແມ່ນ ມັນບໍ່ມີບ່ອນໄປເດ້ ຂະເຈົ້າຫວ່ານເບິດແລ້ວ ແມ່ນເບິດແລ້ວ ກ້າຂຽວໆ ປ່ອຍລົງໄປ ຂະເຈົ້າກະໄລ່ຂຶ້ນມາ. ຕອນນີ້ເຈົ້າໄດ້ແຟນໃໝ່ແລ້ວເນາະ? ໂດຍ. ມາຢູ່ນຳກັນຈັກປີແລ້ວ? ກະເຫິງເຕີບແລ້ວ 5-6 ເດືອນແລ້ວ. 5-6 ເດືອນເນາະ. ໂດຍ ລົງໄປໄທກະໄດ້ເດືອນໜຶ່ງ. ແມ່ນ ລົງໄປໄທໄດ້ເດືອນໜຶ່ງ ແລ້ວກະພາກັນຂຶ້ນມາ. ໄປເຈີກັນຢູ່ໃສ? ຂໍຖາມແດ່ ເຈີກັນ ຢູ່ບ້ານນີ້ແຫຼະ. ຢູ່ບ້ານ. ໂດຍ ແລ້ວເພິ່ນກະໄດ້ລົງໄປໄທກ່ອນ. ແຟນອາຍຸເທົ່າໃດ? ແຟນໃໝ່ນີ້ 20 20 ປີ. ໂດຍ. ເປັນນ້ອງເຈົ້າ? ອ້າຍ. ນ້ອງເຈົ້າກະອ້າຍ. ອ້າຍ 3-4 ປີນີ້ລະ. ໂດຍ. ໄປໄທເນາະ. ແມ່ນ ໄປໄທແລ້ວກະພາກັນຂຶ້ນມາກ່ຽວເຂົ້າ. ດູແລກັນດີໆລະ. ໂດຍ. ບອກສອນເອົາເດີ. ໂດຍ. ຢາກຖາມຄ່າດອງລາວເດ້. ໄປຖາມໄດ້ຢູ່ບໍ່ ຄ່າດອງ ໂດຍ ແຕ່ງເທົ່າໃດ? ຄ່າດອງ ເຮັດຜູກແຂນນ້ອຍ ຫຼືວ່າແຕ່ງໃຫຍ່? ໄຫວ້ຄ່າດອງ ແລ້ວກະເຮັດໄຫວ້ຄ່າດອງ ແລ້ວກະຜູກແຂນນ້ອຍເອົາຊື່ໆ ໄຫວ້ຄ່າດອງ ເຮັດດອງອັນນັ້ນຍັງບໍ່ໄດ້ເຮັດ ຍັງບໍ່ມີເງິນ ຈັກຍາມໃດໄດ້ ຖ້າມີ ຖ້າອັນນັ້ນພຸ້ນແຫຼະ. ຍັງບໍ່ໄດ້ແຕ່ງ. ແມ່ນ ມີແຕ່ໄຫວ້ໄວ້ ແມ່ນ. ກຳນົດຢູ່ບໍ່? ກຳນົດຢູ່ບໍ່ ຫຼືວ່າບໍ່ໄດ້ກຳນົດ? ເພິ່ນກໍກຳນົດຢູ່ ມີແຕ່ວ່າ ຄ່າດອງປະມານເທົ່າໃດ? ຄ່າດອງເທົ່າໃດວ່າແມ່ເຖົ້າ? ຢູ່ບ້ານເຮົາ 30 ບໍ່? ບໍ່ເກີນ 30 ດອກ. 30 ບາງຄົນກໍ 50 ແລ້ວງານກໍ 50 ໂດຍ ຄ່າເຫຼົ້າຄ່າເບຍ. ແຕ່ສ່ວນມາກນີ້ຢູ່ລາວບໍ່ສຳຄັນດອກຄ່າດອງນະ ເຂົາຊິເອົາແຮງມາຂ້າເອົາ ບາງເທື່ອເອົາຜູ້ຊາຍມາຢູ່ເຮືອນແມ່ຍິງ ເອົາມາໃຊ້ງານໃຊ້ວຽກ. ໂດຍ ແມ່ນບໍ່? ແມ່ນ. ມາເຮັດວຽກນຳ. ແມ່ນ ບາງຄົນກໍເມືອຢູ່ເຮືອນຍ່າ ບາງຄົນກໍມີແຕ່ຜົວມາຢູ່ໄປຊີ້ແຫຼະ. ອັນນີ້ເຈົ້າຢູ່ເຮືອນເຈົ້າ? ແມ່ນ ກໍທ່ຽວເມືອທ່ຽວມາ ເມືອຫຼິ້ນເມືອຫົວຫັ້ນແຫຼະ. ມື້ນີ້ກໍວ່າຊິໄປສີເຂົ້າວ່າ ສີເຂົ້າເມືອສີຢູ່ເຊໂນ. ເອົາຫຳເມືອໃຫ້ຍ່າເລີຍ. ລາວໄທບ້ານນີ້ເນາະ? ເພິ່ນເປັນຄົນໄທເຊໂນ. ໄທເຊໂນ. ແມ່ນ ບ້ານຈອມເພັດ ແຖວວັດໃຫຍ່ເດ້. ຈອມເພັດ ຄຸ້ນໆເນາະ ຈອມເພັດ. ວັດໃຫຍ່ ວັດຫຼັກເມືອງຫັ້ນແຫຼະ ແຖວວົງວຽນຫັ້ນແຫຼະ. ໂອ້ ຄືແຖວວົງວຽນຫັ້ນ. ແມ່ນ ຫຍັບມາທາງລົງຕະຫຼາດໃຫຍ່ ຕະຫຼາດເຊົ້າ. ແຕ່ວ່າບ້ານເກີດຢູ່ທີ່ໂຄກໃຫຍ່ບໍ່? ບ້ານເກີດເພິ່ນຢູ່ເຊໂນ ເພິ່ນ ຢູ່ເຊໂນ. ເກີດເຊໂນ. ໂດຍ ມາຢູ່ພີ້ເພິ່ນ. ໂອ້ ມາຢູ່ນີ້. ຫາກະເຫັນກັນໄດ້ 5 ເດືອນນີ້ ຫຼືກ່ອນໜ້າຫັ້ນ? ກ່ອນຫັ້ນ. ກ່ອນຫັ້ນ. ແຕ່ວ່າຢູ່ນຳກັນໄດ້ 5-6 ເດືອນແລ້ວ. ເອົາຈິງໆ ຈັງໆ ໃນ 5 ເດືອນ. ແມ່ນ. ເຫັນກັນກ່ອນໜ້ານີ້. ແມ່ນ. ເຫັນກັນທາງໃດ? ຢູ່ແບບ ເລາະໄປແຕ່ບ້ານນີ້ແຫຼະ ລົມກັນນຳໂທລະສັບເດ້ ເຟສບຸກ. ແມ່ນ. ສ່ວນມາກເຈົ້ານີ້ເລີ່ມຕົ້ນໂດຍລັກອອນລາຍ. ເອີ ລັກເຟສບຸກ ລັກອັນນັ້ນ. ໂດຍ. ເຫັນກັນງ່າຍເນາະ. ແມ່ນ. ຄືອ້າຍນີ້ ແຊັດຫາກັນກໍ ຄືໜຸ່ມໄທນີ້ແຫຼະເນາະ. ອ້າຍແສງເພິ່ນນີ້ນະ ເຫັນກັນໃນຢູທູບນີ້ແຫຼະເນາະ. ຄືບ່າວເດດຖ່າຍນ້ອງແພມາກໍເຫັນໃນຢູທູບ. ນ້ອງແພລາວກໍບໍ່ໄດ້ຫວັງຫຍັງ ອັນນີ້ກໍດີ ລາວເປັນຄົນມັກຊ່ອຍຄົນ. ແຕ່ເພິ່ນນີ້ເຮົາຫວັງແຮງບັດນີ້ ເສຍໃຈ. ກໍບໍ່ເສຍປານໃດ. ບອກເພິ່ນເດີ ທີແລກກໍນ້ອຍໃຈ ເຊັດນ້ຳຕາໃຫ້ລາວແດ່ ເຈົ້າກໍດີ. ດຽວນີ້ລາວກໍເຂັ້ມແຂງແລ້ວ ມັນກາຍມາຫຼາຍເດືອນແລ້ວ. ເຂັ້ມແຂງ ເຂັ້ມແຂງ. ຕ່າງມີແຕ່ສິ່ງດີໆໃຫ້ກັນນະ. ເປັນອ້າຍເປັນນ້ອງກັນກໍໄດ້. ເອີ ຄືມາແວ່ນອັນນີ້ແຫຼະ. ໄດ້ຢູ່ບໍ່ ເປັນອ້າຍເປັນນ້ອງ? ໄດ້. ໂອ້ ລາວຍິ້ມງາມເດ້. ຖ້າບໍ່ມີຜົວນີ້ ຂ້ອຍຍັງຄຸຍຢູ່ນີ້. ອ້າຍນີ້ແຫຼະຊິຄຸຍນະ. ຖ້າອ້າຍບໍ່ມີເມຍໄດ້ຄືກັນ. ມີອ້າຍນ້ອງອາດຈະ ເວົ້າຫຍອກກັນເນາະພີ່ນ້ອງ. ອ້າຍຄົນໜຶ່ງເພິ່ນໄປຢູ່ໄທໄດ້ 5-6 ປີແລ້ວ. ເອີ ເຈົ້າເປັນຄົນທີສອງ ເປັນນ້ອງຫຼ້າ. ແມ່ນ ເພິ່ນເອົາເມຍແລ້ວ ເພິ່ນຢູ່ໄທ. ອີກຜູ້ໜຶ່ງກໍມີນ້ອງຢູ່ ນ້ອງຊາຍ. ເອີ. ຕອນນັ້ນເຈົ້າຍັງນ້ອຍຢູ່ເນາະ. ເອົາ ແມ່ນ. ຍ້ອນມາຕອນ 15 ປີ ຕອນອ້າຍແສງລາວຄຸຍເຈົ້າ ຕອນນັ້ນຍັງນ້ອຍຢູ່. ແມ່ນ. ຍັງບໍ່ຄິດວ່າຊິເອົາຜົວ. ໂດຍ. ຖ້າໃນປັດຈຸບັນນີ້ ຖ້າອ້າຍແສງດີປານນີ້ ເຈົ້າຊິເອົາຢູ່ບໍ່? ຖ້າໃນປັດຈຸບັນນີ້ ຖ້າເຈົ້າບໍ່ມີຜົວ. ໂດຍ. ເອົາບໍ່? ຕັດສິນໃຈເອົາບໍ່? ເອົາ. ຕອນນັ້ນເຈົ້າຍັງນ້ອຍ ເຈົ້າຍັງຄິດຫຍັງບໍ່ໄດ້ດອກ. ແມ່ນ. ເອີ ອາດຊິແບບ 14 15 ແມ່ນບໍ່? ໂດຍ. ນ້ຳທາງລົດກໍຍັງ ອັນນີ້ກໍຊິໃຫ້ແລ້ວນີ້ ເວົ້າມານີ້ໃຫ້ເລີຍ. ຖ້າບໍ່ຜິດຫຍັງຕອນນັ້ນ ໄປໜອງຍາດກັບຂ້ອຍຕອນມື້ເຮືອນ ພາໄປຊື້ກັບເຂົາ. ເປີດໃຈຊະ ເປີດໄປນຳຢູທູບຊື່ໆມັ້ງ. ພາໄປ ແມ່ນ. ພາໄປຊື້ ຄົນມັນຍັງນ້ອຍຢູ່ ເຂົາພາຖ່າຍກໍຖ່າຍໄປ. ບໍ່ກ້າຖາມ. ຕອນນັ້ນອີກກໍເພິ່ນມາຖາມວ່າຖ່າຍບໍ່ ວ່າເຮົາກໍຕອບວ່າຖ່າຍ. ມັນຈະຄິດຫຍັງເນາະ. ໂດຍ. ຖ້າດຽວນີ້ເນາະ ມັນຮູ້ຈັກຄວາມ ຮູ້ຈັກທຸກແລ້ວເດ້. ຮູ້ຈັກເດ້ ຮູ້ຈັກວ່າຄ່າຂອງເງິນ ຮູ້ຈັກ ຮູ້ຈັກແລ້ວ. ແຮ່ງໃຫຍ່ແຮ່ງເຕັກນີ້ເລືອກເອົາເນາະ. ເລີ່ມ ບໍ່ເອົາເດັກນ້ອຍ ເລີ່ມຊິຄິດໄດ້ໄປເຕັກໄດ້ນີ້. ເລີ່ມໃຫຍ່ຂຶ້ນເປັນແມ່ຂອງລູກແລ້ວເດ້. ເບິ່ງກັນໄປເລື້ອຍໆເດີ. ບັດນີ້ກໍຊິດຳໄຮ່ດຳນາ ເອີ ລູກກໍເລີ່ມຊິຮຽນ ກໍຊິຄິດໄປເຕັກ. ເງິນບາດໜຶ່ງມັນຫາຍາກເດ້ ໃຫ້ເວລາໄປທຳງານ ເຈົ້າໄປທຳງານແຮ່ງຊິຮູ້ສຶກ. ເອີ ທຳງານກໍຄິດຮອດແລ້ວ ເງິນ 100 ໜຶ່ງເນາະ ມີຄ່າໄດ້ບັດນີ້ນະ. ຈັກຄວາມ ບາງຄົນ ຄືໄປເຮັດງານຢູ່ໄທຫັ້ນແຫຼະ. ບໍ່ແມ່ນເວົ້າເດີ ບາງຄົນໄປຂາຍເນື້ອຂາຍໂຕພຸ້ນເດ້. ແມ່ນ. ເອີ ເພື່ອເງິນ ເງິນຫັ້ນແຫຼະ ເພື່ອເງິນ. ເງິນນີ້ສຳຄັນເດ້ ເງິນນີ້ສຳຄັນໄດ໋ ແມ່ນບໍ່ແມ່ເຖົ້າ? 400-500 ໄປຂາຍຮອດໂຕບາງຄົນນະ. ແມ່ນ. ບໍ່ໄດ້ເວົ້າເຖິງໃຜອັນນີ້ນະ. ໂດຍ. ດີຄືກັນ ຂາຍກໍດີ ເວົ້າໄດ້ຈັ່ງຊິໄປ ໄປຫຍັງ? ຊິໄປຫຍັງ? ໄປຊ່ວຍເຫຼືອ ຊ່ວຍເຫຼືອ. ຫຼອກກັນເນາະ. ເອົ້າ ອີ່ຫຼີ ຄ່າຂອງເງິນມັນສຳຄັນ ຖ້າເຮົາໄດ້ທຳງານແລ້ວ ຖ້າເຮົາຍັງນ້ອຍຢູ່ ຍັງບໍ່ຈັກດອກ ໄປເຮັດຫຍັງມາ ອັນນີ້ເຮົາກໍບໍ່ຕິເຂົາດອກ. ພູດເຖິງ ຖ້າສົມມຸດວ່າເປັນເຮົາ ບໍ່ມີຄວາມຫາເງິນຈັ່ງຊີ້ນະ ມັນກໍຕ້ອງ ຍັງນ້ອຍຢູ່ ຍັງບໍ່ຈັກຄວາມຮັກ. ໂດຍ. ແຕ່ຄວາມຮັກ ລະເລີງໄປ ເລ່ນໄປ ບາງເທື່ອກໍດີ ຄືກະນ້ອງໄດ້ຍິນສຽງເຄື່ອງບໍ່ໄດ້ບາງເທື່ອ ແມ່ນບໍ່? ໂດຍ. ໃຈມັນຕຸບໆຕັບໆ ຢາກໄປ ຢາກເລາະ. ສິ່ງອັນນັ້ນເພິ່ນຫຼາຍກວ່າທາງເຮົາໄດ໋ເນາະ. ແບບທາງພີ້ບັດ ສິ່ງເສບງານຍົວະຍຸ ທຸກປະເທດ ແມ່ນໆ ສຳຄັນ ທາງພີ້ບັດຫຼາຍ. ເຈົ້າຢ່າໄປເວົ້າເຂົາ ເວົ້າອອກກົງ ມັນຊິເສຍຫາຍ. ເຈົ້າປູ ເຈົ້າກິນບໍ່? ບໍ່ກິນ. ບໍ່ໄດ້ກິນດອກອັນນີ້ນະ. ຝາກຄວາມຍິນດີ ຫຼືວ່າຄວາມຫວັງດີໄວ້ຕະຫຼອດເວລາຢູ່ບໍ່? ກະມີຄືເກົ່າຫັ້ນແຫຼະ ກະຮັກນ້ອງຄືເກົ່າຫັ້ນແຫຼະ. ໂດຍ. ຮັກແພງຄືເກົ່າ ຄືນ້ອງ ຮັກແພງຄືເກົ່າ ໄປຫາມາແວ່ຫັ້ນແຫຼະ. ຫາແວ່ໄດ້ ໂດຍ ໄປຫາອ້າຍບ່າວເດດນີ້ກໍໄດ້ ໄປໝົດເຮືອນໝົດຊານນີ້ກໍໄດ້. ໂດຍ. ໄປກັບແຟນໃໝ່ກໍໄດ້ ຕ້ອນຮັບ ຄົນເກົ່າຄືແຕ່ກີ້ ຄະແນນເຂົ້າໃຈກັນ ບໍ່ເປັນຫຍັງ. ເມື່ອມີຄອບຄົວ ອ້າຍ ຫວັງດີຕໍ່ກັນ ຫວັງດີຕໍ່ກັນ ກໍສູ້ຊີວິດໄປ ຄືອ້າຍສູ້ມານີ້ແຫຼະ. ສູ້ກໍຍັງບໍ່ສົມຫວັງ ນ້ອງອ້າຍກໍໄດ້ ຍັງຊິໄປເລື້ອຍໆຢູ່. ໂດຍ. ລາວຍັງບໍ່ສົມຫວັງ ນ້ອງສົມຫວັງກ່ອນ ກໍລາວກໍຢາກອັນ ເບິ່ງຫ່າງໆ ເບິ່ງຫ່າງໆ ເບິ່ງຂ້າງຫຼັງຫັ້ນແຫຼະ. ໂດຍ. ວ່າ ຄົນຫວັງດີ ຢາກເບິ່ງນ້ອງ ຢາກເຫັນນ້ອງແບບ ໂດຍ ໄດ້ຄອບຄົວແລ້ວກໍຢາກໃຫ້ໄດ້ດີ ໄດ້ຈົບໄດ້ດີ ເຫັນມີຄວາມສຸກ ລາວກໍມີຄວາມສຸກຈັ່ງຊີ້ນະ. ໂດຍ. ຢາກໃຫ້ຮູ້ວ່າລາວກໍບໍ່ໄດ້ເລວບໍ່ໄດ້ຊົ່ວ. ອາດຊິແບບອັນເຂົ້າຜິດຈັງຫວະ. ມັນຊິມີຢູ່ດອກ ເຂົ້າຜິດຈັງຫວະ ເຂົ້າຕອນໄວບໍ່ສົມຄວນບໍ່ ໄວ ຍັງຄິດບໍ່ໄດ້ຕອນນັ້ນ. ຍ້ອນໄປກໍບໍ່ໄດ້ ນີ້ເວົ້າເຖິງຄວາມຫຼັງ ມັນຊິມີຈຸດຜິດພາດເຮົາຢູ່. ພີ່ນ້ອງ ບໍ່ແມ່ນວ່າລາວຕີລາວຂ້າ ບໍ່ແມ່ນວ່າລາວຮ້າຍແມ່ຍິງເກັ່ງ ລາວຮ້າຍຢູ່ບໍ່ຕອນຄຸຍກັນ? ບໍ່ໄດ້ມີຮ້າຍ ບໍ່ໄດ້ມີຫຍັງນະ. ໃຫ້ພີ່ນ້ອງພິຈາລະນາເອົາຫັ້ນແຫຼະເນາະ. ບອກເອົາເດີ ບອກທ່ານຜູ້ຊົມເນາະ. ຄັບ ກໍໃຫ້ທ່ານຜູ້ຊົມແລ້ວພິຈາລະນາເອົາ. ເວົ້າຄວາມຈິງ. ໂດຍ. ສາບານວ່າເວົ້າຄວາມຈິງ. ເຈົ້າເດ້ ມັນບໍ່ແມ່ນຄອນເທັນເດ້ ມັນເລື່ອງຈິງ. ເວົ້າອອກປາກເນາະ. ຄັບ ມັນເລື່ອງຈິງແຫຼະ ຊີວິດຈິງເດ້ຄັບ. ຖ່າຍທອດຈິງ ຖາມຈິງ. ຖາມຈິງ ກໍເປີດໃຈດ້ວຍຄວາມຈິງນະ. ອັນຕອນເລື່ອງເສົ້າເຈົ້າກໍຢ່າຫົວຫຼາຍນີ້ກໍດີ. ມັນບໍ່ໄດ້ຫົວເດ້ ມັນ ລາວມັກຫົວ. ມັນຢູ່ໄຫ້. ແມ່ນ. ລາວເປັນຄົນແບບໃດ ບຸກຄະລິກລາວນະ? ຢູ່ໄຫ້ຢູ່ແລ້ວ. ອາລົມດີຕະຫຼອດນະເພິ່ນນີ້. ແຕ່ຄົນແບບນີ້ ປູ່ກໍຍັງເວົ້າ ພໍ່ຈົນວ່າລາວຫົວໄດ້ຕະຫຼອດວ່າ. ແຕ່ເປັນຄົນຄິດຫຼາຍນະ ເປັນຄົນແບບນີ້ນະ. ເປັນຄົນຄິດຫຼາຍ ອ້າຍຮູ້ຈັກ. ອ້າຍເບິ່ງຄົນອອກ ອ້າຍນະ ມັກໃຜມັກຈິງ. ໂດຍ. ເຂົາຮຽກວ່າຍິ້ມທັງນ້ຳຕາ. ອັນນີ້ນະ ເວົ້າມັນຕຶກ ແລ້ວກໍ ຍິ້ມທັງນ້ຳຕາ ຫາຍດອກ ຍັງແຊມຫົວໃຈກໍໄດ້. ເອົາ ນີ້ລະຄັບຜົມ ເປັນເລື່ອງລາວຊີວິດຂອງນ້ອງນຸ່ງເພິ່ນເນາະ. ຈອບຖ້າ ທີ່ຖ້າຊື້ເຫັດເດ້ດຽວນີ້ນະ. ຢາກໃຫ້ແມ່ລາວພາໄປຫາເຫັດດຽວນີ້ນະ. ຄືໄດ້ຍິນເພິ່ນເວົ້າວ່າຊິໄປຢູ່ໃດ໋. ມື້ນີ້ແດດຄືຊິເຫັດອອກເລີຍວ່າ ເມື່ອວານນີ້ມັນຄຶ້ມຝົນ. ດຳນາແລ້ວເລີຍລະ? ຍັງ ຫາກະຕົກກ້າ. ເຄີຍໄປທຳງານຢູ່ໄທຢູ່ບໍ່ນ້ອງ? ເຄີຍໄປເຮັດງານຮ້ານອາຫານຢູ່ສະລະບູລີ. ສະລະບູລີ ໂອ້ ໄປໄກເນາະ. ແມ່ນ. ສະລະບູລີຊອຍໃດ? ໝວກເຫຼັກ ແຖວ ໂອ້ ແຖວໝວກເຫຼັກ. ແມ່ນ ໄປຢູ່ນຳອ້າຍ ອ້າຍເພິ່ນເຮັດງານເຕີມ ນ້ຳມັນ. ໝວກເຫຼັກ ນ້ຳຕົກເຈັດສາວນ້ອຍບໍ? ແມ່ນ ແຖວນັ້ນແຫຼະ. ໂອ້ ອ້າຍກໍເຕີມນ້ຳມັນຢູ່ຫັ້ນ. ອ້າຍກໍເຕີມນ້ຳມັນຢູ່ຫັ້ນ. ແຕ່ວ່າ ອ້າຍເຄີຍໄປຕົກນ້ຳຕົກຢູ່ຫັ້ນແຫຼະ. ບໍ? ແລ້ວຢູ່ລາວນີ້ເດ ເຮົາເຄີຍເຮັດງານຫຍັງຢູ່ບໍ? ໄປເຮັດງານຢູ່ຄິວລົດ ຄິວລົດເມນະ ເປັນຮ້ານອາຫານຈີນຄືກັນ. ເງິນເດືອນເທົ່າໃດ? ເງິນເດືອນເທົ່າໃດ? ເງິນເດືອນຢູ່ລາວນີ້ 3 ລ້ານ. ຢູ່ໄທເດ? ຢູ່ໄທນະ ເພິ່ນເວົ້າວ່າວັນ 350 52 ບາດ. 9,000 ກິນຢູ່ເດ? ແຕ່ວ່າເອົາເປັນທິບເດ້ ເປັນທິບເພິ່ນໃຫ້. ກິນຢູ່ນຳເຂົາບໍ? ກິນນຳເຮົາເອງເດ້. ໃຫ້ເປັນທິບ. ແມ່ນ ໃຫ້ເປັນທິບ ເງິນກະໄດ້ມາກະມັນບໍ່ພໍໄດ້ເກັບນະ. ບໍ່ໄດ້ເກັບເລີຍ. ແມ່ນ ໃຫ້ເງິນກະບໍ່ຕົງອີກ. ເຈົ້າກໍເລີຍອອກ. ແມ່ນ ກໍເລີຍມາ. ໄອ້ເວົ້າເປັນນຳໃຫ້ເງິນໄວ ມັນເລີຍໃຊ້ດຸ. ເງິນໝົດ. ຖ້າແບບເດືອນໜຶ່ງຈັ່ງໃຫ້ນີ້ ຄັນເປັນເດືອນນະຄືຊິໄດ້ຢູ່. ແມ່ນ. ໃຫ້ມາປຸບມັນຢາກໄປເລາະ. ກັບອີກຢ່າງເຮົາໄປທຳງານຢູ່ຕ່າງປະເທດ ມັນກະຄ່າເຊົ່າ ຄ່າຢູ່ຄ່າກິນເນາະ. ແມ່ນ ເຊົ່າເຮືອນ ຄ່າຫ້ອງກະ 2000 ບໍ? ກໍບໍ່ແພງເດ້ ສອງຄົນ. ແຕ່ອັນນີ້ຖ້າເຮົາຢູ່ບ້ານເຮົາ ຢູ່ລາວເຮົານີ້ເງິນເດືອນໜ້ອຍ ແຕ່ວ່າອັນບາງເທື່ອກະອັນມານອນເຮືອນມັນກະບໍ່ໄດ້ເສຍຄ່າ. ເກັບເງິນຢູ່ບໍ່ ໄປຢູ່ໄທ? ມັນກະບໍ່ພໍໄດ້ເກັບເນາະ ເຮົາໄດ້ເງິນເປັນທິດເດ້ ໄປເຮັດງານກະໄດ້ຊື້ກິນຜູ້ເຊົ້າ. ຮູ້ຢູ່ບໍ່ ເປັນເງິນ ເປັນຫຍັງຈະເກັບບໍ່ຢູ່? ຂອງກິນຂອງຊື້ມັນຫຼາຍ. ແມ່ນ ອາຫານກະໄດ້ຊື້ຄູ່ຄາບເດ້. ນ້ອງ ສົມມຸດວ່າເຈົ້າທຳງານຢູ່ນີ້ ເງິນເດືອນ 9000 ເນາະ ມື້ລະ 300 ເຈົ້າໄປຫາເລາະກິນນຳປົງນຳປ່າເນາະ ນຳໄຮ່ນານີ້ ອ້າຍເວົ້າເຈົ້າປະຢັດກວ່າອີກ. ໂດຍ ບໍ່ໄດ້ຊື້. ແຕ່ຢູ່ທາງພີ້ມັນບໍ່ມີງານ. ແມ່ນ ບໍ່ມີຮອດງານນະ. ຢູ່ກຸງເທບພັດວ່າແຕ່ອອກ ແຫຼ່ງຢູ່ແຫຼ່ງກິນ ຂອງກິນຫຼາຍ. ຕື່ນມາບາງເທື່ອຕະຫຼາດນັດ. ແມ່ນ. ຕະຫຼາດນັດ ເຊເວັ່ນ ເຊເວັ່ນ ເຮົາພັດບໍ່ເຄີຍກິນ ແມ່ນບໍ່? ບໍ່ເຄີຍກິນ ມັນຢາກໄດ໋. ໂດຍ ໄປມັນ ເດັກນ້ອຍກຳລັງກິນນຳ ມັນກິນຊິໄດ໋. ກິນຄືນັ້ນແຫຼະ ບໍ່ໄດ້ເສຍຄ່າເມົາຄ່າຫຍັງດອກ ກິນຊ່ຳນີ້. ຄູໄປເຮັດໂຮງນ້ຳເຮືອນເດ້. ອັນນີ້ຄິດເຖິງບ່າວເດດສະໄໝແຕ່ກີ້ ເງິນເດືອນໝື່ນກໍໝົດ. ຢາກເຂົ້າຮ້ານອາຫານ ຢາກຫຍັງແລ້ວເງິນເດືອນອອກ. ມື້ໃໝ່ມາຈົນລະ ເອົ້າ ເງິນເດືອນອອກມື້ນີ້ລວຍ ອີ່ຫຼີ. ອັນນີ້ກໍຊິຄ້າຍໆກັນແຫຼະ ແມ່ນບໍ່? ອອກອາທິດໜຶ່ງຕື່ນມາ ໂອ້ຍ ກູລວຍລະຊື້. ບັດມາເຮືອນບໍ່ມີເງິນຈັກບາດ. ອັນລູກຊາຍເຈົ້ານີ້ຫັ້ນ ຈັກເດືອນຈັກປີແລ້ວ? ປີ 5 ເດືອນ. ປີ 5 ເດືອນ. ໂດຍ 5 ເດືອນ. ກຳລັງແລ່ນເນາະ. ແມ່ນ ກຳລັງຍ່າງ ກຳລັງແລ່ນ ຂີ້ດື້ເລີຍ ໄລ່ເກັບໄດ້ຄຸບເບິດມື້. ກະພໍດີ ອັນໃນເຮືອນເຈົ້ານີ້ຍັງບໍ່ມີຄົນນ້ອຍ. ແມ່ນ ມີແຕ່ເພິ່ນຫັ້ນແຫຼະນ້ອຍ ແລ້ວກະນ້ອງຊາຍ. ແມ່ກະລ້ຽງຊ່ອຍແມ່ນບໍ່? ຢ້ານນ້ອງເພິ່ນອັນນັ້ນ ເວົ້າເປັນຫຼາຍແລ້ວກໍດີ. ນ້ອງຝົນຊິໄປເອົາເສື້ອເດີ ເສື້ອ FC ສົ່ງມາໃຫ້ ແລ້ວຍັງເຫຼືອຢູ່ກະສອບນ້ອຍໜຶ່ງ ແລ້ວຊິມາໃຫ້ແມ່ເພິ່ນໃສ່ໄປອັນລົງໄຮ່ລົງນາ. ອີແມ່ ເລືອກເອົາເດີ ເສື້ອຜ້າບໍ່ແມ່ນມືໜຶ່ງເດ້ ມືສອງ ເອົາຢູ່ລະວະ? ເອົາ. ຕົວໃດມັນພໍໃສ່ໄດ້ກະເລືອກເອົາ ຕົວໃດອັນໃສ່ບໍ່ມັກກະເອົາໄວ້ໄປເຮັດແນວອື່ນກະໄດ້. ເອົາໝົດຫັ້ນແຫຼະ ເຫຼືອກະສອບໜຶ່ງ ເອົາໄປແຈກໃຫ້ບ້ານນ້ອງແພໄປແລ້ວສອບໜຶ່ງ. ດຶງມາເບິ່ງດູ. ຈົກອອກ. ດຶງອອກ. ເສື້ອຜູ້ໃຫຍ່. ສ່ຳກັນແລ້ວກັບອັນເຮົາຊື້ ອັນວ່ານຳຈີນ ນຳມືສອງ ນຳຕະຫຼາດເນາະ. ແມ່ນ ແມ່ເພິ່ນກໍໄປຊື້ເສື້ອມືສອງນຳຕະຫຼາດຫັ້ນເດ້. ເສື້ອຈີນມືສອງເນາະ ມັນກໍ ອັນນີ້ FC ສົ່ງມາໃຫ້ ມັນກໍຍັງໃສ່ໄດ້ຢູ່ຫັ້ນນະ. ແມ່ນ ມັນກໍຍັງໃໝ່ແຫຼະ. ເດ ຊຸດນອນໃຫ້ອີ່ຫຼ້າເຂົາມາງາມ. ເລືອກເອົາ ມີຮອດສິ້ນ ປ້າ ພຸ້ນນະ. ແພບໍ່? ອັນນີ້ຈະເປັນຂອງອັນ FC ອັນລຸງໜໍ່ເດີ ລຸງໜໍ່ ເຄີຍມາຫາບ່າວເດດຢູ່ ພໍ່ໃຫຍ່ໜໍ່. ໂດຍ. ຈັງຫວັດນະຄອນພະນົມເຮົານີ້ແຫຼະ. ແພ ເປັນແພຜວດບາງ. ຂອບອົກຂອບໃຈເດີລຸງໜໍ່ເດີ ເອົາເສື້ອຜ້າມາແບ່ງປັນໃຫ້ກັບອັນພີ່ນ້ອງທາງລາວ. ນັ້ນເດ. ໂອ້ ມີຮອດຊຸດອັນນະ ບັດເປັນແມ່ຍິງຊ້ຳເນາະ ຊຸດກະໂປງຫັ້ນນະ. ຄົນນ້ອຍຫະ ເຈົ້າຫັ້ນລະຊິໄດ້ໃສ່. ອັນນີ້ ແມ່ນ ເຢັນໄດ໋ນ້ອງແຫວນ ເປັນຕາແພງ. ໂອ້ ນ້ອງຝົນມີເສື້ອຜ້າມາໃຫ້ພຸ້ນນະ. ແມ່ນ. ເອົາເດີຫຼ້າເດີ ເອົາເດີ. ໂດຍ. ເອົາ. ໃສ່ເດ ແມ່ເຖົ້າກໍເດ ງາມເດ້ແມ່ເຖົ້າໂຕນະຫະ. ອ້າຍແຫ່ງຕິກມີແຕ່ແນວດີໆມາໃຫ້ຕໍ່ໄປ. ເອົາໄວ້ໝົດ ບໍ່ຈຳເປັນຕ້ອງກັນ ລາຍດອກກໍງາມອີ່ແມ່. ເຮືອນລູກເຮືອນຫຼານໝູ່ຫັ້ນແຫຼະ ນຸ່ງໄປໄຮ່ໄປນາ. ເທື່ອໜ້າມາມີຄົນສົ່ງມາໃຫ້ ເອົາມາໃຫ້ອີກ. ເອົາຢູ່ບໍ່? ຖ້າລັງກຽດກໍບໍ່ເປັນຫຍັງໃດ. ແຕ່ໄປຊື້ຢູ່ນຳຫວຽດກໍຍັງຊື້ໜ້ອຍຫຼະເນາະ. ແມ່ນ ໄປຊື້ ຂະໜາດໄປຊື້ເສື້ອມືສອງນຳຕະຫຼາດກໍຍັງຊື້. ຂາຍຄືກັນ. ລົງ ເອົາແບ່ງກັນໃຫ້ຫຼ້າເດີ ໂດຍ ເອົາ ຂອບຄຸນເອື້ອຍຝົນ ຂອບຄຸນ ຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ໂດຍ ເອົາໄປແຈກເພິ່ນຫຼາຍ ແມ່ນ ແຈກຕະຫຼອດເລີຍຄັບຜົມ. ອັນນີ້ເດ້ພີ່ນ້ອງກັນບໍ່ນີ້ນະ? ແມ່ນ ອັນນີ້ກໍລູກແມ່ເຖົ້າ ມີແຟນແລ້ວບໍ່ນີ້ນະ? ຖ້າບໍ່ມີຕິດຕໍ່ໃຫ້ໄອ້ແສງນີ້ ຮະ ເອົາບໍ່? ຫຍອກເດີ ຫຍອກເດີ ຄັບຜົມ. ກໍຄືເຫັນແມ່ກັບຜູ້ນີ້ແຫຼະ ກໍຜູ້ນ້ອງ ຊ້ຳຍາດກັນເດີ ນ້ອງເປັນພີ່ນ້ອງເປັນຍາດກັນກໍໄດ້ ມັນມີບຸນສົ່ງນຳພາໄດ໋ແມ່ເອີຍ ແມ່ໃຫຍ່ກັນເຖົ້າແລ້ວ ຄືເພງ ເຫັນບໍ່ ບ່າວເດດ ຄືເພງໃຫ້ບຸນນຳພາຫັ້ນນະ ບຸນນຳພາມາ ມາພົບກັນ ວາດສະໜາມັນໄດ້ສ້າງແບບນີ້ລະວ່າ ມັນຈັ່ງມາເຫັນໄດ໋ ແມ່ນ ຂ້ອຍບໍ່ເຄີຍຂັບລົດ ກໍຄິດຈະມາແຕ່ກີ້ ມາຈົນເຖິງ ຖາມມາ ເອົ້າ ວ່າ ກະນ້ອງເພິ່ນອອກໄປລັກຢູ່ເຕວັດ ທີ່ພໍ່ຖາມຂ້ອຍ ອົງປະຄາມໃຫຍ່ ໄປລັດເອົາຂ້ອຍມາທີແລກ ບໍ່ຈັກເຮືອນ ແມ່ນ ໄປລັດເອົາເພິ່ນ ເພິ່ນຈອດຢູ່ເມືອງບຸນກອງເຂົ້າ ໂອ້ຍ ມາລັດເອົາອ້າຍນີ້ ບໍ່ຈັກຢູ່ທາງ ລາວກໍຍັງມາຖືກຢູ່ເດ້ ມາຜູ້ດຽວລາວຍັງມາຖືກ ໂອ້ຍ ວ່າ ຖ້າແມ່ນລະໄປຢູ່ນຳນີ້ ຢູ່ເຮືອນໃດ ພໍ່ເຖົ້າພາຫົວນີ້ນະ ພາພໍ່ເຖົ້າຫົວຂະໜາດເຈົ້ານີ້ນະ ຫົວເລາະຕື່ນໆ ມີຄວາມສຸກໄດ໋ນີ້ນະ ເນາະ ເຮັດວຽກກະເກັ່ງນີ້ ໄຖໄຮ່ໄຖນານີ້ນະ ຜູ້ນີ້ ປະກາດໂຕເລີຍ ເປີດໃຈເຈົ້ານີ້ເນາະ ໝົດແລ້ວບໍ່ອີ່ຫຼ້າ? ລາວຕິດຕໍ່ບ່າວເດດ ຜູ້ສາວໃນບ້ານນີ້ໝົດແລ້ວບໍ່? ສາວແມ່ຮ້າງແມ່ໝ້າຍມີຢູ່ບໍ່? ກະຫຼາຍຢູ່ ເນາະ ຫາໄອ້ແສງແດ່ ດຶງມາຫາໄອ້ແສງແດ່ ນີ້ ຢ້ານແຕ່ລາວບໍ່ມັກເນາະ ຄົນດີໆ ບັດນີ້ຢ້ານເລືອກເລີຍນະ ເລືອກເອົາແຕ່ຜູ້ງາມໆເດີເຈົ້າເດີ ໂອ້ ຂໍແຕ່ໃຈດີ ນ້ອງອຸບົນລາວງາມ ສະເພາະເພິ່ນມັກຫັ້ນແຫຼະເນາະ ນ້ອງອຸບົນເນາະ ງາມຢູ່ບໍ່ເຈົ້ານະ? ງາມຢູ່ບໍ່? ງາມ ບໍ່ເລີຍຊິວ່າເຈົ້າຂອງຂີ້ຫຼາຍ ວ່າຊິວ່າເຈົ້າຂອງຂີ້ຫຼາຍເນາະ ອຸບົນເນາະ ໂອ້ ງາມ ໄວກຳລັງເປັນຕາແພງ ໄວ ເປັນຕາແພງ ຄັນໄດ້ລູກສອງລູກສາມແລ້ວກະອີກແບບໜຶ່ງ ອາຍຸຫຼາຍແລ້ວ ອັນນີ້ລາວຍັງ ໂອ້ຍ ຖ້າບໍ່ມີແຟນ ຄ່າດອງ 300,000 ໃຫ້ບາຍໄດ້ນີ້ຮະ 300,000 ບາດເນາະ ບົນເນາະ ກວ່າໄອ້ແສງອີກ ອ້າຍນະ ເນາະ ດຽວເຈີອ້າຍກວ່າໄອ້ແສງອີກ 300,000 500,000 ບໍ່ໄດ້ອ້າຍນະ. ມາແລ້ວແມ່ ມານັ່ງຢືນຈຶ່ງ ຜູ້ມານຳກໍບໍ່ ຢືນຈຶ່ງ ໄປເດີ ມານັ່ງເລີຍວັນນີ້ ໝົດແລ້ວບໍ່ແນວໃຫ້ເພິ່ນຫະ? ໝົດແລ້ວ ເອົາໄດ້ສ່ຳນີ້ແຫຼະ ມາ ເອົາ ມີຫຍັງຊິບອກຊິລາກັນບໍ່? ເອົາ ຢູ່ພີ້ກໍມີຄວາມສຸກຫັ້ນແຫຼະ ອວຍພອນໃຫ້ກັນ ເອົາອ້າຍ ຂ້ອຍກໍຊິໄດ້ມື້ໄດ້ມາແວ່ ບອກພໍ່ບອກແມ່ເດີ ເພາະວ່າໝູ່ມານຳກັນໄດ້ສາມມື້ ຖ້າໄດ້ຜ່ານໄດ້ກາຍມາກໍຊິແວ່ຂອງຝາກຂອງຕ້ອນມາໃຫ້ ຫຼືວ່າມາຫຼິ້ນກໍໄດ້ ໂດຍ ອ້າຍມີໂອກາດ ໄປຫາມາແວ່ຄືເກົ່າແຫຼະ ເກົ່າ ເປັນນ້ອງກັນຕໍ່ໄປມື້ໜ້າ ແມ່ນ ນ້ອງຄືກັນນັ້ນແຫຼະ ໂດຍ ຖືໄວ້ລະ ຖ້າໄປພຸ້ນກໍໄປຫຼິ້ນງານພະທອກພະທາດ ກໍແວ່ໄປນອນພຸ້ນກໍໄດ້ ໂດຍ ໂທຫາ ຕົກລົດຕົກເຮືອກໍໂທຫາ ໂອ້ຍ ນັ້ນນີ້ໃຫ້ມາຊ່ອຍ ບໍ່ໄດ້ນະ ຖ້າອ້າຍຍ່າງມານີ້ຕົກລົດເຮັດໃດເນາະ ແວ່ມານອນນີ້ໄດ້ຢູ່ບໍ່ນີ້? ທ່ຽວງານທາດ ແວ່ມານອນນີ້ນະ ຕົກລົດຕົກເຮືອ ລັບໄປນອນ ບໍ່ແນ່ລະອະນາຄົດເນາະ ຫາລົດຢາງແຕກຢາງຮົ່ວເຮັດໃດ ມານອນມາຢູ່ໄດ້ນະ ອ້າຍນອນບໍ່ຍາກດອກ ນອນນຳຄອກງົວຄອກຄວາຍກໍໄດ້ດອກ ເນາະ ນ້ອງອຸບົນ ງົວລົງຕະກ້າອີກແລ້ວ ງົວນ້ອຍ ໄປແມ່ ໄປແມ່ ໄປໄລ່ງົວໄລ່ຄວາຍໃຫ້ ລົງເລີຍໆໄດ໋ ງົວໂຕນີ້ບໍ່ໄດ້ ຕະກ້າບໍ່ມີ ເປັນຫຍັງລົງເລີຍໆ ບໍ່ໄດ້ເຮັດຄອກໄວ້ ລົງໄປເລື້ອຍ ລົງຕະຫຼອດ ລົງຕະຫຼອດ ລົງເລື້ອຍ ໆ ໄດ້ຂຶ້ນແລ້ວ ລາວຄືແມ່ນີ້ ຫຼຽວເບິ່ງຂີ້ສົບ ໜ້າຄ້າຍໆແມ່ເລີຍ ບໍ່ແມ່ນເຂົາເຈົ້າມາຂາຍເຫັດບໍ່? ຫັ້ນໆ ເຫັດຊິມາເດ້ບັດນີ້ ແລ້ວກໍເຮົາໄປລັດເອົາຢູ່ບ້ານ ກໍແມ່ນເຈົ້າພາໄປຫາເຫັດສະເດການນະຄັບ ພີ່ນ້ອງ. ເອົາ ອັນນີ້ແຫຼະນະຄັບຜົມ ເລື່ອງລາວຂອງຊີວິດ ຄວາມລັກ ເຖິງແມ້ຍ້ອນອະດີດບໍ່ໄດ້ນະຄັບຜົມ ກໍເປັນບົດຮຽນໃຫ້ໜຸ່ມໄທກັບສາວລາວນະຄັບຜົມ ໃຫ້ເປັນບົດຮຽນອັນໜຶ່ງນະຄັບຜົມ ເຮົາພາດຫວ່າງໃດ ມັນເລີ່ມຕົ້ນໃໝ່ບໍ່ໄດ້ກໍຈິງຢູ່ນະຄັບຜົມ ກໍຢາກບອກ ຢາກແນະນຳກັນນະຄັບຜົມ ບາງເທື່ອເຮົາ ອັນນີ້ຕອນນັ້ນກໍຍັງນ້ອຍຢູ່ ບາງເທື່ອນີ້ ກໍມາເຈີຊ່ວງນັ້ນ ມາເຈີຊ່ວງນັ້ນ ຜູ້ໃຫຍ່ແລ້ວ ບາງເທື່ອມັນບໍ່ສົມຫວັງກັນນະຄັບຜົມ. ຄິດຈັ່ງຊີ້ເດ. ບາງເທື່ອມັນບໍ່ແມັດກັນ ເຄມີບໍ່ຕົງກັນ. ມັນກໍເລີຍພາດຕົງນັ້ນ. ມັນມີຈັງຫວະຢູ່ນະຄັບຜົມ ຊີວິດເຮົານະຄັບຜົມ. ເຂົ້າບໍ່ຖືກຈັງຫວະກໍ ມັນກໍບໍ່ໄດ້. ມັນເປັນຈັງຫວະຊີວິດນະຄັບພີ່ນ້ອງ. ຖ້າລາວບໍ່ມີແຟນຕອນນີ້ ລາວອາດຊິເລືອກກໍບໍ່ຈັກ. ກໍບໍ່ຮູ້ຄືກັນ. ນີ້ແຫຼະເປັນກຳລັງໃຈໃຫ້ອ້າຍແສງເພິ່ນນະຄັບຜົມ ເພິ່ນກະດີຕະຫຼອດ ດີຕະຫຼອດມານະຄັບຜົມ ອ້າຍເນາະ. ອ້າຍກະສູ້ເດີນີ້ນະ ເປັນກຳລັງແຮງໃຈໃຫ້ ຖືວ່າຍັງບໍ່ມີແຟນກະຊິຫາໃຫ້ໃໝ່ ດີບໍ່ດີໃຫ້ນ້ອງເພິ່ນຫາຊ່ອຍນີ້ນະ ຢູ່ບ້ານເຈົ້ານະ. ກາຍມາ ແຕ່ວ່າເຂົາເຈົ້າກໍຢູ່ໄຮ່ຢູ່ໄທ ຢ້ານແຕ່ລາວບໍ່ມັກບາດນີ້ນະ. ແມ່ນ ອີ່ຫຼີ ແຕ່ວ່າແມ່ນສະເປັກເພິ່ນບໍ່ແນວໃດບໍ່ຮູ້ເນາະ. ອີ່ຫຼີແຫຼະ. ພໍ່ໃຫຍ່ກໍ ໄດ້ແຕ່ແນະນຳເນາະ ບາດນີ້ນະ. ພໍ່ໃຫຍ່ເພິ່ນກໍສົ່ງຮູບໄປໃຫ້ຢູ່ ພໍ່ໃຫຍ່ທີ່ມືນະ. ກໍເລີຍບອກ ບໍ່ ພໍ່ໃຫຍ່ບໍ່ເອົາເມລະຊາດນີ້ ບໍ່ເອົາເມລະຊາດນີ້. ກໍບອກສອນກັນນີ້ແຫຼະ ເປັນອ້າຍຮັກນ້ອງຮັກກໍດີເນາະ ມີຄວາມຮັກຄວາມດີຕໍ່ກັນແລ້ວມັນດີ ເໝືອນມະນຸດຄັບຜົມ ຖ້າບໍ່ຮັກກໍຢ່າໂກດຢ່າແຄ້ນຢ່າຂ້າກັນ. ບໍ່ແມ່ນວ່າເຂົາບໍ່ຮັກແລ້ວ ໂອ້ຍ ດ່າອອກເຟສອອກສື່ນະຄັບຜົມ. ນຳຂ້ານຳຕີ ວ່າເຂົາຫຼອກໃນນັ້ນແນວນີ້ ຢ່າໄປເວົ້າຄັບຜົມ. ຖ້າເຮົາໃຫ້ດ້ວຍໃຈ ລະ ໃຈບໍ່ມີບຸນແລ້ວກໍບໍ່ ມັນຍັງຊິມີຈັກມື້ນະຄັບຜົມ. ເຂົາຄິດຮອດຄວາມດີເຮົາ ຄິດຮອດຕະຫຼອດເນາະ ຄວາມດີ ນີ້ຄວາມດີນີ້ມັນດີໄດ໋ພີ່ນ້ອງເອີຍ. ເຂົາກໍຍັງຄິດຮອດ ເຮົາກໍໄປມາກໍມີຂອງຝາກຂອງຕ້ອນກໍໄປ ນ້ອງກໍມີຂອງຝາກແກງຮອກແກງເຫັດກໍໄປຊວນກິນແລກປ່ຽນກັນ. ໂດຍ. ຍັງມີແນວດີໆຫາກັນ ເປັນຍາດກັນໄດ້ ເປັນພີ່ນ້ອງກັນໄດ້ເດີ. ເອົາຈັບມືກັນແດ່ນີ້ ພີ່ນ້ອງ ຮັກແພງກັນໄວ້ຄັບຜົມພີ່ນ້ອງ. ເອົາ ມື້ນີ້ກໍຂໍຈົບຄລິບພຽງແຄ່ນີ້ນະຄັບຜົມ ກໍຂໍກ່າວຄຳວ່າສຸກສະບາຍດີ ກິນເຂົ້າແຊບ ນອນຫຼັບຝັນດີເດີພີ່ນ້ອງເດີ. ສະບາຍດີ. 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 ບາຍບາຍ. ເອົາຂະໜົມໄປໃຫ້ຫຼານ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่